ສະບາຍດີທຸກຄົນ. ມື້ນີ້ກໍມາລົມເລື່ອງແມນຢູເນາະ ກ່ອນເກມ ກໍຄືມາລົມກັນກ່ອນເກມແມນຢູຈະເຕະຄືນນີ້ 10 ໂມງເຄິ່ງ ກໍຄືຈະບຸກໄປເຢືອນຟູແລມເນາະ. ມື້ນີ້ມີແຟນບານໂຕນ້ອຍເນາະ ບາຊິວເນາະ ມານັ່ງລົມນຳເຮົາ ແລ້ວກໍມາຖ້າເບິ່ງເຕະບານຄືນນີ້ເນາະ ເບິ່ງວ່າແມນຢູຈະເອົາຊະນະໄດ້ບໍ່. ແຕ່ວ່າກ່ອນອື່ນໝົດ ເຮົາມາເບິ່ງຄວາມພ້ອມຂອງທີມແມນຢູເຮົາກ່ອນເນາະ ຊິວເນາະ. ມາເບິ່ງຄວາມພ້ອມວ່າເຮົາມີນັກເຕະເດີນທາງໄປຈັກຄົນ ແລ້ວກໍມີນັກເຕະທີ່ມີລາຍຊື່ ຫຼືວ່ານັກເຕະບາດເຈັບຈັກຄົນເນາະ ທີ່ເດີນທາງໄປຫັ້ນນະ. ເລີ່ມເລີຍເນາະ ເຮົາມີໂກເນາະ ຫຼືວ່າປະຕູຫັ້ນສາມຄົນເນາະ ມີໂອນານາ ຮູ້ຈັກໂອນານາບໍ່ຊິວ? ຮູ້ຈັກເນາະ ໂອນານາ ມີອັລໄຕ ບາຍິນດີ ທີ່ລົງເຈີກັບອາເຊນອນ ແລ້ວພາດໄປເກມແລ້ວເນາະ ກໍເດີນທາງໄປຮ່ວມທີມນຳ. ແລ້ວກໍມືສາມກໍເປັນທອມ ຮີຕັນເນາະ. ແລ້ວກໍກອງຫຼັງ ກອງຫຼັງນີ້ມີລູກ ຊໍ ແມັກກວາຍ ເລນີ ໂຢໂລ ເອເດນ ແຮເວັນ ມີດີໂກ ດາໂລ ມີມັດໄທ ເດີລິກເນາະ. ອັນນີ້ກໍຄືກອງຫຼັງເຮົາບໍ່ຄ່ອຍໜ້າຫ່ວງປານໃດເນາະ ມີແບບຄ່ອນຂ້າງມີຕົວເລືອກໃຫ້ຫຼາຍເນາະ. ສ່ວນແບັກເນາະ ເມື່ອກີ້ກໍຄືມີອ່ານມາຄົນໜຶ່ງເນາະ ດີໂອໂກ ດາໂລ ແຕ່ວ່າມີຝັ່ງຊ້າຍກໍແພັດທຣິກ ດໍກູ ກໍມີອາມັດ ອາມັດນີ້ໜ້າຈະນັບເປັນຕົວລຸກເນາະ. ສ່ວນກອງກາງເນາະ ກໍມີບຣູໂນ່ ມີຄາເຊມິໂຣ ຄອບປີ້ ໄມນູ ໂມເນເອລ ອູກາເຕ້ເນາະ. ອັນນີ້ກໍຄືກອງກາງເນາະ. ແລ້ວກໍມີເມສັນ ເມົາແດ່ເນາະ ເມສັນ ເມົາກໍນັບເປັນກອງກາງ ແຕ່ວ່າເປັນຕົວລຸກຫັ້ນແຫຼະ. ສ່ວນນັບຂຶ້ນມາເປັນປີກບໍ ຫຼືວ່າເປັນກອງໜ້າເນາະ ກໍມີມາເຕອຸສ ຄຸນຍາ ມີເອັມເບໂມ ມີໜ້າເປົ້າເປັນເບັນຈາມິນ ເຊສໂກ ກັບໂຈຊົວ ເຊີກຊີເນາະ. ອັນນີ້ກໍຄືລາຍຊື່ນັກເຕະທີ່ເດີນທາງໄປ. ສ່ວນນັກເຕະທີ່ຍັງເຈັບຢູ່ກໍມີລິຊັນໂດ ມາຕິນເນສເນາະ ແລ້ວກໍມີແມ່ນໃຜອີກເນາະທີ່ເຈັບ ບໍ່ພ້ອມນະ. ມາເບິ່ງລາຍຊື່ 11 ຜູ້ເລ່ນຕົວຈິງເນາະ ຕາມນີ້ເລີຍທີ່ຂ້ອຍຄາດການມາເນາະ. ທຸກຄົນອາດຈະເຫັນຢູ່ຂ້າງໜ້າຈໍນີ້ ກໍຄືລາຍຊື່ 11 ຜູ້ເລ່ນຕົວຈິງ ຄາດການເນາະ ເປັນການຄາດການຂອງຂ້ອຍເນາະ. ກໍຄືໂກນີ້ຈະເປັນໂອນານາເນາະ ອອກສະຕາດເກມນີ້ເນາະ ເພາະວ່ານາທີນີ້ກໍຕ້ອງກັບຄືນມາແລ້ວແຫຼະ ເພາະວ່າເກມກ່ອນຫັ້ນ ອັລໄຕ ບາຍິນດີ ກໍພາດເນາະ ພາດທີ່ເຈີກັບອາເຊນອນໄປ ປັດບໍ່ອອກ ແລ້ວເຮັດໃຫ້ເສຍປະຕູນະ. ມາເບິ່ງເກມນີ້ອາດຈະເປັນໂອກາດຂອງໂອນານາ ແຕ່ວ່າຂ້ອຍຄິດວ່ານາທີນີ້ໃຜລົງກໍໄດ້ໝົດເນາະ ໃຜລົງກໍມີໂອກາດເສຍ ຫຼືວ່າບໍ່ມີໃຜດີກ່ອນໃຜເນາະ ນາທີນີ້ ໂອນານາ. ໂອເຄ ມາທີ່ກອງຫຼັງສາມຄົນເນາະ ຝັ່ງຊ້າຍກໍອາດຈະເປັນລຸກ ຊໍເນາະ ຕົວກາງຈະເປັນແຮຣີ ແມັກກວາຍ ແລ້ວກໍຝັ່ງຂວາເປັນເລນີ ໂຢໂລເນາະ. ຂຶ້ນມາທີ່ກອງກາງເນາະ ຂຶ້ນມາທີ່ກອງກາງມີສອງໂຕຢືນຄູ່ກັນ ກໍຄືມີບຣູໂນ່ ເຟີນັນເດສເນາະ ກອງກາງກັບຕັນທີມຕົວເກັ່ງຂອງເຮົາ ແລ້ວກໍຢືນຄູ່ກັບຄາເຊມິໂຣເນາະ. ເພາະວ່າເກມກ່ອນທີ່ເຈີອາເຊນອນຫັ້ນ ຄາເຊມິໂຣກໍຫຼິ້ນດີຢູ່ເນາະ ໂຊຟອມໄດ້ດີ ເຖິງວ່າອາຍຸຈະຫຼາຍ ແຕ່ວ່າຄຸນນະພາບ ຫຼືວ່າປະສົບການຄ່ອນຂ້າງຫຼາຍເຕີບເນາະ. ສ່ວນແບັກຝັ່ງຊ້າຍເນາະ ຟູແບັກ ກໍຄືໃຊ້ເປັນແພັດທຣິກ ດໍກູເນາະ ຝັ່ງຂວາອາດຈະເປັນອາມັດ ດິອາໂລເນາະ ເກມນີ້ ເພາະວ່າເກມນີ້ໜ້າຈະເປີດແບບເກມລຸກເຕັມທີ່ນະເນາະ ເພາະວ່າເກມແລ້ວຫັ້ນ ເອົາດີໂອໂກ ດາໂລລົງ ອາດຈະເພາະຍ້ອນວ່າເຈີກັບທີມໃຫຍ່ແດ່ ອາເຊນອນແດ່ ອາດຈະພະວົງເລື່ອງເກມຮັບເນາະ ກໍເລີຍຈຳເປັນຕ້ອງເອົາດີໂອໂກ ດາໂລລົງ. ສ່ວນມາທີ່ແຜງລຸກເນາະ ແຜງລຸກສອງຄົນກໍຄືໂຕໃໝ່ເລີຍເນາະ ມາເຕອຸສ ຄຸນຍາ ກັບເອັມເບໂມເນາະ ຢືນຄົນລະຝັ່ງ ເອັມເບໂມຢືນຝັ່ງຂວາ ແລ້ວກໍຄຸນຍາຢືນຝັ່ງຊ້າຍເນາະ. ຄຸນຍາລົງແລ້ວ ຄຸນປູດູຢູ່ໃສ? ອັນນີ້ອາດຈະເປັນພາສາໄທເນາະ ຄຸນຍາລົງ ຄຸນປູກໍນັ່ງເບິ່ງເນາະ. ບັດນີ້ກອງໜ້າຕົວເປົ້າກໍອາດຈະເປັນເບັນຈາມິນ ເຊສໂກເນາະ ທີ່ເກມແລ້ວເຮົາຄາດການວ່າຈະໄດ້ລົງຕົວຈິງ ແຕ່ວ່າເປັນເມສັນ ເມົາ ແຕ່ວ່າເກມນີ້ເຊື່ອເນາະວ່າຈະໄດ້ໂອກາດລົງໂຕຈິງແລ້ວເນາະ ສົມຄວນໄດ້ລົງແລ້ວ ເພາະວ່າເຮົາຂາດກອງໜ້າມາດົນແລ້ວເນາະ ກໍຄືຂາດກອງໜ້າໂຕແບບສຽບຄົມຫັ້ນນະ ເຮົາຊື້ມາກໍເພື່ອມາທົດລອງເນາະ. ສະນັ້ນເກມນີ້ເປີດເກມລຸກເຕັມທີ່ ເຈີທີມນ້ອຍແລ້ວອາດຈະໃສ່ເຕັມເລີຍເນາະ. ກໍຫວັງວ່າຊິໂຊຟອມໄດ້ດີ ໃຫ້ແຟນໆໃຫ້ເຫັນເນາະ ເພາະວ່າກອງໜ້າທີ່ເຮົາຊື້ບໍ່ໄດ້ ຫຼືວ່າອາເຊນອນຍາດໂຕຊື້ໄປ ຢອກເຄເລສຫັ້ນ ກໍໂຊຟອມເມື່ອຄືນນີ້ລະ ກໍຍິງໃຫ້ອາເຊນອນເບິ່ງລະ ຍິງໃຫ້ແຟນບານເບິ່ງລະ ສອງລູກເນາະ. ເບິ່ງວ່າເບັນຈາມິນ ເຊສໂກ ຂອງເຮົານີ້ຈະຍິງປະຕູໄດ້ມື້ໃດ. ສ່ວນລາຍຊື່ຕົວສຳຮອງກໍຕາມນີ້ເລີຍເນາະ. ລາຍຊື່ຕົວສຳຮອງມີໂກເນາະ ໂກມືສອງກໍຄື ອັລໄຕ ບາອິນດີ, ກອງຫຼັງມີ ມາສໄທ ເດີລິກ ເອເດນ ຮາເວັນ ແລ້ວກໍມີແບັກເປັນ ດີໂກ ດາໂລ. ສ່ວນກອງກາງມີ ຄອບບີ ໄມໂນ ມານູເອລ ອູກາເຕ ເນາະ ແລ້ວກໍມີ ເມສັນ ເມົາ ກອງໜ້າ. ສ່ວນກອງໜ້າຕົວສຳຮອງກໍເປັນ ໂຈຊົວ ເຊີກເຊ ເນາະ. ອັນນີ້ກໍຄືລາຍຊື່ຕົວສຳຮອງຂອງແມນຢູເຮົາເນາະ ທີ່ຈະເຈີກັບຟູແລມຄືນນີ້. ສ່ວນຝັ່ງຟູແລມກໍ ໂຕເດັ່ນໆ ຫຼືວ່າໂຕທີ່ຮູ້ຈັກກັນກໍຈະມີ ລາອູນ ຄິມິເນສ ເນາະ ກອງໜ້າ ແລ້ວກໍມີ ໂຣດຣິໂກ ມູນິດ ອາດຈະມີປີກເປັນ ອາດາມາ ຕາໂອເລ ເນາະ. ອັນນີ້ກໍຄືໂຕທີ່ເຮົາພໍຮູ້ຈັກ ຫຼືວ່າເຫັນຜ່ານໆມາແດ່ເນາະ. ກໍຄືຝັ່ງຟູແລມນີ້ກໍບໍ່ຄ່ອຍມີນັກເຕະແບບຈີດຈາດ ຫຼືວ່າບໍ່ມີຊຸບເປີສະຕາປານໃດເນາະ, ແຕ່ກໍເປັນຕາຢ້ານຢູ່ເນາະ ເພາະວ່າຟູແລມນີ້ເກັ່ງຂຶ້ນມາຍາມໃດກໍສຽວໆຢູ່ເນາະ, ບຸກຂຶ້ນມາຍາມໃດກໍມີໂອກາດໂຊຄວາມສຽບຄົມໄດ້. ສະນັ້ນ ແຕ່ວ່າແມນຢູຕ້ອງເອົາແລ້ວເນາະ, ຕ້ອງໂຊຟອມໃຫ້ໄດ້, ຕ້ອງຊະນະຄືນນີ້ເນາະ. ແມນຢູຈະຍິງຈັກລູກຄືນນີ້ ຊິວ? ສາມ. ຊິວບອກວ່າແມນຢູຄືນນີ້ຍິງໄມ່ຕ່ຳກວ່າສາມເມັດເນາະ, ຟັນທົງ. ໂອເຄ ຄືນນີ້ເຮົາເຊຍນຳກັນເນາະ. ຂອບໃຈທຸກຄົນທີ່ຕິດຕາມມາຮອດມື້ນີ້, ກໍຫວັງວ່າທຸກຄົນຈະຊ່ວຍກັນເຊຍແມນຢູຕໍ່ໄປເນາະ. ແລ້ວເຮົາຈະມາເຈີກັນໃໝ່ອີກທີກໍຄືຫຼັງເກມເນາະ ວ່າແມນຢູຫຼັງຈາກເຕະຈົບໄປແລ້ວ ສະກໍຊິເປັນແນວໃດ, ເກມຊິເປັນແນວໃດ, ເຮົາຄ່ອຍມາສະຫຼຸບກັນອີກເທື່ອໜຶ່ງເນາະ. ຂອບໃຈທຸກຄົນ.